ສະບາຍດີໝູ່ເພື່ອນໝູ່ທຸກຄົນເນາະ, ມື້ນີ້ໃຫ້ມາເບິ່ງວິທີການປັ່ນນ້ຳເຜິ້ງ. ມື້ນີ້ກໍໄປເກັບນ້ຳເຜິ້ງມາໄດ້ ໜຶ່ງ ສອງ ສາມ ສີ່ ສີ່ລັງເນາະ. ອັນນີ້ແມ່ນເຄື່ອງປັ່ນຂອງເຮົາ ການປັ່ນໃສ່ເຄື່ອງຈັກ. ດຽວຊິມາໃຫ້ເບິ່ງວິທີການເພິ່ນເຮັດ. ອັນນ້ຳເຜິ້ງມັນຊິເປັນແຜ່ນແບບນີ້ເນາະ, ໂຕນ້ຳເຜິ້ງມັນເຮັດຮັງ. ດຽວເພິ່ນເອົາ ມັນຊິມີອັນນັ້ນ ຢາງບາງໆເນາະ, ເຮົາກໍຂູດອອກ. ນີ້ເພິ່ນຊິວາງໄວ້ເປັນແຜ່ນເປັນແຜ່ນ. ຄືສຳລັບເຄື່ອງຈັກເຄື່ອງນີ້ເນາະ ຊິມີ ໃຊ້ໄດ້ສີ່ແຜ່ນ. ຍັງອີກສອງແຜ່ນກະເຕັມ. ດຽວຊິພອສກ່ອນ ແລ້ວຈັ່ງໃດຈັ່ງຊິໃຫ້ມາເບິ່ງໃໝ່.